6 ປີປາຍ ເກືອບ 7 ປີແລ້ວທີ່ເຮົາໄດ້ຢູ່ໂຮງງານ. 6 ປີນີ້ແມ່ນເຮົາໄດ້ເຮັດຢູ່ຫົກໜ້າວຽກເລີຍ. ເພິ່ນປະໃຫ້ເຮົາຢູ່ກັບເງິນ 200 ລ້ານ. ຄວາມປະທັບໃຈໃນການເຮັດວຽກຢູ່ນີ້ກໍຊິແມ່ນເພື່ອນຮ່ວມງານແຕ່ລະຄົນຫັ້ນແຫຼະ, ເຮົາກໍມາເຈີຫຼາຍຮູບແບບ. ຕອນນັ້ນຫັ້ນຍັງບໍ່ຮູ້ຊ້ຳວ່າຂົນສົ່ງແມ່ນຫຍັງ. ຂ້າພະເຈົ້າກໍບໍ່ໄດ້ພາສາຈີນເນາະ, ແຕ່ວ່າຕ້ອງໄດ້ຈື່ເອົາ. ທີ່ຜ່ານມາເຮົາກໍໃຊ້ພະນັກງານຫຼາຍຄົນເນາະ ທີ່ວ່າເກັບເງິນອີ່ຫຍັງຫັ້ນນະ, ແຕ່ປັດຈຸບັນນີ້ເຮົາໃຊ້ພະນັກງານມີແຕ່ສອງຄົນເກັບເງິນຂົນສົ່ງທົ່ວປະເທດ. ຕອນນັ້ນເຂົ້າມາຈະເປັນພະນັກງານເດລິເວີຣີນະ. ໃນຂົນສົ່ງຂອງເຮົາ, ເຮົາເຮັດວຽກກັນເປັນຄອບຄົວ. ຕັ້ງແຕ່ເຮົາເຮັດວຽກມາເນາະ, ສິ່ງທີ່ເຮົາປະທັບໃຈກັບຮຸ່ງອະລຸນຄື ເລີ່ມຕົ້ນເປັນເດລິເວີຣີ ບໍ່ມີລະບົບອີ່ຫຍັງເປັນຂອງຕົນເອງ, ຈົນມາຮອດປັດຈຸບັນ ເຮົາມີລະບົບຈັດການທີ່ວ່າເປັນລະດັບຕົ້ນໆຂອງຂົນສົ່ງໃນລາວເລີຍ. ເນາະ ມື້ທີ່ນ້ອງເຂົ້າມາເນາະ ຈົນມາຮອດປັດຈຸບັນນີ້ເນາະ ຕ່າງກັນຫຼາຍ, ແຕ່ສິ່ງທີ່ຍັງຄົງຢູ່ກໍຄືວັດທະນະທຳທີ່ດີ, ເປີດໂອກາດໃຫ້ກັບຄົນໃໝ່ໆ, ນັກສຶກສາໃໝ່ໆ. ລະບົບການຈັດການກໍຖືວ່າຍັງບໍ່ໄດ້ຄວບຄຸມທົ່ວທຸກປະເທດ, ແຕ່ວ່າມາຮອດປັດຈຸບັນນີ້ໄດ້ທົ່ວທຸກປະເທດ.